ອັນນີ້ແມ່ນທີມງານປະຕູມ່ວນເນາະພີ່ນ້ອງເນາະ ປະຕູອາຫານຂອງເຮົາຈະມີຢູ່ສາມປ່ອງ. ເຮົາຈະຕິດປະຕູມ່ວນສາກ່ອນ ແລ້ວເພິ່ນຈະໃສ່ປະຕູແຫວນຢູ່ທາງນອກເນາະ ມື້ອື່ນເພິ່ນຈະມາໃສ່ໃຫ້ ວ່າປະຕູແຂງບໍ່ ແຂງສົມຄວນພີ່ນ້ອງເນາະ ເປັນຂອງເປັນເຫຼັກ ເຫຼັກແລ້ວລົດໄດ້ລູກ ລົດໄດ້ ເປັນເຫຼັກຂອງໄທຄັກແນ່ພີ່ນ້ອງ. ຄົນຫວຽດແຕ່ວ່າເຫຼັກໄທ ຄົນຫວຽດແຕ່ວ່າເຫຼັກໄທເນາະເຮີ້ຍ. ຮະ ຮະ ຂອງຫວຽດກໍມີຂອງດີ ແຕ່ວ່ານີ້ເປັນຂອງໄທບໍ່? ອໍ ເປັນເຫຼັກດີເນາະ ແມ່ນແຫຼະ ເຫຼັກອັນນັ້ນຂອງຫວຽດນະ ອ່ອນໆນີ້ນະ ອັນນີ້ມັນແຂງດີ. ເຫຼັກຫວຽດ ຄົນຫວຽດ ແຕ່ເຫຼັກໄທ. ໂອ້ ອັດປະຕູລົງລະຮ້ອນອຶບເລີຍເນາະ. ປະຕູມ່ວນພີ່ນ້ອງເນາະ ປຶບ ແຂງສົມຄວນ ສົມລາຄາ. ທີມງານຊ່າງແອເພິ່ນກໍເດີນທາງມາເຖິງເປັນທີ່ຮຽບຮ້ອຍ. ນີ້ແອໃຫຍ່ພີ່ນ້ອງເນາະ. ແອເກຍ ເກຍ ລຸ້ນແພງສຸດ ແລ້ວກໍປະຢັດໄຟພ້ອມ ເກຍ ປຶບ ຄືແອນີ້ເຮົາຈະຕິດໜ່ວຍໜຶ່ງກ່ອນພີ່ນ້ອງເນາະ ອີງຕາມງົບປະມານ ງົບປະມານຂອງລາວໝົດ ຕິດຢູ່ຫ້ອງໂຖງໜ່ວຍໜຶ່ງ ຫ້ອງໃຫຍ່ ແລ້ວກະຕິດຢູ່ຫ້ອງນອນໜ່ວຍໜຶ່ງ. ນີ້ເປັນປະຕູພີ່ນ້ອງ ປະຕູຫ້ອງນອນ ຫ້ອງນອນສອງພີ່ນ້ອງເນາະ ຖືວ່າປະຕູສຳເລັດຮຽບຮ້ອຍ ແຫວນກໍຮຽບຮ້ອຍ ປຶບ. ງາມບໍ່ພີ່ນ້ອງ? ງາມບໍ່? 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 ຄາດວ່າມື້ອື່ນຄືຊິສຳເລັດພີ່ນ້ອງເນາະ. ມື້ອື່ນປະຕູແຫວນທາງໜ້າມາ ຂໍກາບທັກທາຍສະບາຍດີພີ່ນ້ອງ FC ບ່າວອາຈານສົມສະໜຸກ ຄົນໝາກໄມ້ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຖືວ່າມື້ນີ້ພົບກັນຕອນແລງພີ່ນ້ອງເນາະ. ມື້ນີ້ບ່າວຊິມາອັບເດດງານໄຟໃຫ້ພີ່ນ້ອງເບິ່ງນຳກັນ ວ່າມັນຊິສວຍງາມອະລັງການສ່ຳໃດພີ່ນ້ອງເນາະ. ບວກກັບທີມງານຊ່າງ ມື້ນີ້ເພິ່ນມາຕິດແອໃຫ້ພີ່ນ້ອງເນາະ. ຖືວ່າຕອນນີ້ເພິ່ນກຳລັງຕິດຕັ້ງເນາະ ເພາະວ່າເຮົາຈະຕິດແອຢູ່ໃນຫ້ອງນອນນີ້ຫ້ອງໜຶ່ງ ແລ້ວກະຫ້ອງໂຖງນີ້ໜ່ວຍໃຫຍ່ໜຶ່ງພີ່ນ້ອງເນາະ. ຫັ້ນເດ້ ກຳລັງຕິດ ດຽວຊິໃຫ້ພີ່ນ້ອງເບິ່ງງານດອກໄຟເນາະ ວ່າມັນຊິສວຍງາມສ່ຳໃດພີ່ນ້ອງເນາະ. ນີ້ຄືດອກໄຟໂຊ ດອກໄຟໂຊໜ້າຫ້ອງເຮົາພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ງາມບໍ່? ສຳລັບດອກໄຟໂຊນີ້ແມ່ນຈະສາມາດປ່ຽນໄດ້ຢູ່ສາມສີພີ່ນ້ອງເນາະ. ມັນເຖິງວ່າມີຢູ່ເຈັດດອກທາງໜ້າຮ້ານ ຈະມີຢູ່ເຈັດດອກ. ປຶບ ນີ້ພີ່ນ້ອງ ງາມ ຈະມີເຈັດດອກພີ່ນ້ອງເນາະ. ດຽວຊິໃຫ້ພີ່ນ້ອງເບິ່ງນຳກັນ ທາງໃນ ທາງດ້ານໃນ ທາງດ້ານໃນກໍຈະເປັນປະມານນີ້ພີ່ນ້ອງເນາະ. ຈະມີດອກຕາແມວ ດອກຕາແມວຢູ່ໃນຫຼຸມ ແຕ່ລະຫຼຸມພີ່ນ້ອງເນາະ. ຈະມີດອກຕາແມວ ແລ້ວກໍຈະມີດອກໃຫຍ່ ດອກໃຫຍ່ນີ້ກໍສາມາດປ່ຽນໄດ້ສາມສີພີ່ນ້ອງເນາະ ສາມສີ ແລ້ວກໍດອກຫຼຸມນີ້ກໍສາມສີ. ປຶບ ນີ້ເຂົ້າມາເບິ່ງນຳກັນພີ່ນ້ອງເນາະ. ປຶບ ນີ້ ອັນນີ້ເຮົາບໍ່ໄດ້ເປີດເບິດ ຫາກໍເປີດຫຼຸມໜຶ່ງພີ່ນ້ອງເນາະ ຫຼຸມທີໜຶ່ງ. ປຶບ ຫຼຸມທີສອງເຮົາຫາກໍເປີດແຕ່ດອກຕາແມວ. ມາເບິ່ງນຳກັນພີ່ນ້ອງ ງາມບໍ່? ສີເຫຼືອງອ່ອນ ມີສີເຫຼືອງອ່ອນ ສີຂາວ ແລ້ວກະສີມ່ວງ. ສຳລັບດອກຫຼຸມມັນນີ້ກໍຈະມີມ່ວງ ຂາວ ແລ້ວກະສົ້ມພີ່ນ້ອງ. ນີ້ແອ ແອເພິ່ນຫາກໍມາຕິດໃຫ້ພີ່ນ້ອງເນາະ ເພິ່ນແລ້ວ. 24 ຕັນ. ລຸ້ນປະຢັດນ້ຳມັນ ລຸ້ນປະຢັດໄຟ ລຸ້ນປະຢັດໄຟ. 24 ມີຊີຢູ ມິນິເຕີ ເກລຍ. ລຸ້ນໃຫຍ່ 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 ໃຫຍ່ສຸດ ຫຼືວ່າຍັງມີໃຫຍ່ກວ່ານີ້? ອັນນີ້ກາງໆເນາະ ເຄິ່ງ ເຄິ່ງໜຶ່ງ. ຖືວ່າໃຫຍ່ແລ້ວນີ້ນະ ແອບ້ານເນາະ. ຫ້ອງໂຖງ ແອບ້ານໃນຫ້ອງໂຖງ ຖືວ່າສ່ຳນີ້ສຸດຍອດເລີຍເນາະ. ທາງທີມງານຊ່າງ ທາງສີນວນ ສາວງາມດີ ສີນວນສ້ອມແປງ ແປງລົດກໍໄດ້ ແປງແອກໍໄດ້ ຕິດຕໍ່ແອ ຕັ້ງແອກໍໄດ້. ລູກສາວງາມຕິດຟຣີເພິ່ນວ່າ. ຄັກແຫຼະທີມງານນີ້ ລູກສາວບໍ່ມີຕິດເອງ. ເອີ ລູກສາວບໍ່ມີຕິດເອງ. ໄປ ຖ່າຍຄລິບໂປຣໂມດໃຫ້ກ່ອນ ໂປຣໂມດທີມງານເພິ່ນ. ສຳນັກງານຕັ້ງຢູ່ບ້ານບຶງທົ່ງ ເສັ້ນທາງໄປສຸຍ ສົນໃຈຕິດຕໍ່ໄດ້ ຮ້ານເພິ່ນເນາະ ແຄມທາງ ແປງທັງລົດ ແປງທັງນັ້ນ. ອັນນີ້ຈະເປັນຫ້ອງນອນ ປະຕູກໍຖືວ່າມາໃສ່ຮຽບຮ້ອຍພີ່ນ້ອງເນາະ. ດອກໄຟຫ້ອງນອນກໍສາມາດປ່ຽນໄດ້ສາມສີພີ່ນ້ອງ ປຶບ ໂທນເຫຼືອງ ໂທນຂາວ ປຶບ ໂທນສີຂາວ ຂາວ ເຫຼືອງ ໄຂ່ ມີຢູ່ສາມໂທນ. ນີ້ຄືແອ ແອເກົ່າພີ່ນ້ອງເນາະ ແຕ່ວ່າເຮົາມາຕິດໃໝ່ ລ້າງໃໝ່ ອະນາໄມໃໝ່ ປຶບ. ນີ້ຈະເປັນປະຕູແຫວນ ເພິ່ນຫາກໍມາໃສ່ມື້ເຊົ້ານີ້ ສຳເລັດແລ້ວ. ປະຕູຫ້ອງນອນ ຫ້ອງນອນສອງພີ່ນ້ອງ ຖືວ່າສຳເລັດ ປຶບ ນີ້ ເບື້ອງດູດອາກາດ ດອກໄຟ ໜຶ່ງ ສອງ ສາມ ຫ້າ. ໂອ້ ຫ້ອງສີນີ້ຮຸ່ງກວ່າໝູ່ພີ່ນ້ອງ ມັນຈະມີສາມໂທນ ສາມໂທນສີໃຫ້ເລືອກ ປຶບ. ນີ້ຈະເປັນໄຟຫ້ອງນອນ ຫ້ອງຄົວ ປຶບ ງາມບໍ່ພີ່ນ້ອງ? ອັນນີ້ຈະເປັນຫ້ອງຄົວ ຈະເປັນໄຟຫ້ອງຄົວ ປຶບ ປຶບ ສວຍແจ๋ວ. ຈະເປັນໄຟຫ້ອງນ້ຳ ຫ້ອງນ້ຳໃຊ້ແຕ່ດອກຕາແມວ ດອກໜຶ່ງ ແລ້ວກໍຊັກໂຄກ ເຄື່ອງອາບນ້ຳອຸ່ນ ແຫວນເຍືອງ ແລ້ວກໍອ່າງລ້າງມື ປຶບ. ທຳມະດາພີ່ນ້ອງ ອາກາດກໍເລີ່ມຊິໜາວໆ ຕິດແອໃສ່ປັດໜາວແລ້ວພີ່ນ້ອງ. ອາກາດຝົນຈະຕົກແລ້ວ.